ໃຊ້ຍັງທັນທີໄດ້ແຕກແລ້ວບໍ່ຊ່າງນີ້ນະ? ຮະ? ໃສ່ຊາຍຫຼາຍໂພດແລ້ວເຮົາເບິ່ງນີ້. ຫາກເຂົາຢຽບ. ຮະ? ຍັງບໍ່ກາມປານໃດມັນຊິຢຽບ. ໃສ່ຊາຍຫຼາຍໂພດບໍ່ຈັກນີ້ເຮົາວ່າ ໄປເຈີອີກ. ປົກກະຕິມັນນະ ຖ້າເຈົ້າເຄີຍເຮັດນັ້ນ ຊາຍສາມລົດນີ້ ແຮ່ຈັກລົດນີ້? ແຮ່ສາມ ຊາຍສາມ. ບໍ່ ຊົມມັນນີ້ ຄຳວ່າແຮ່ ຄຳວ່າຊາຍສາມນີ້ ຫີນແຮ່ນີ້ຍັງບໍ່ໄດ້ແທ້ ຕ້ອງສີ່ຫາຫ້າພຸ້ນເດ້ ມັນຈັ່ງອັນນັ້ນເດ້. ອັນນີ້ມັນ ລຽດຄືກັນບໍ່? ບໍ່ ເຄີຍໃຜເຄີຍມັນ. ເພື່ອນເນາະ. ນີ້ບໍ່? ແມ່ນ ນັ້ນແຫຼະ ເອົາລົງເລີຍ. ເຈົ້າໄດ້ແລ້ວເດ້ ຍັງແມ່ເຈົ້າບາດນີ້ ຊື້ໃໝ່ແມ່ເຈົ້າແລ້ວນີ້. ໂດຍ. ໄປ ເງຶບ ໃຫຍ່ໆເລີຍບາດນີ້ ຊ່ຳຊິນອນເຈົ້າ ຈັກວ່າເຕັມເລີຍຈັກຫ້ອງເຈົ້ານະ ຮະ? ຈັກແຫຼະ ຈັກ. ໂອເຄ ເປີດໄວ້ໂລດປະຕູນັ້ນນະ ມັນຈັ່ງອາຍສີ ມັນຈັ່ງນັ້ນ ບໍ່ໝິ່ນ. ນັ້ນລະ ມາໄວ້ໃຫ້ຄົນລະໜ່ວຍ. ອໍ ນອນຫຼັບຝັນດີເລີຍ. ນອນຫຼັບຝັນດີເລີຍ. ໂດຍ. ມາ ບາດນີ້ພີ່ນ້ອງເນາະ ເປີດຄລິບມາອີກບາດນີ້ກໍພີ່ເດີ ພີ່ນ້ອງເດີເນາະ ພົບເຈີກັນກັບກອງດິນຊາຍເນາະ ເຮືອນນ້ອງໄຊພີ່ນ້ອງ. ເພິ່ນກໍກຳລັງຂົນຊາຍເຂົ້າໄປເທເນາະ ພຸ້ນລະ ຢູ່ພຸ້ນລະພີ່ນ້ອງ. ເອົາ ຂໍໂທດຂໍອະໄພນຳຫຼາຍໆເດີພີ່ນ້ອງ ລົງຄລິບຊ້າແດ່ໜ້ອຍໜຶ່ງ ທາງບໍ່ຕູນກໍໄດ້. ເອົາ ກ່ອນອື່ນ ກາບສຳບາຍດີ ແລະ ສະຫວັດດີເດີພີ່ນ້ອງ ສຳບາຍດີເບິດສູ່ຄູ່ສູ່ຄົນ ບໍ່ວ່າຊິຢູ່ໃນ ແລະ ກໍຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງປະທານປ້ອງ Channel ອີກແລ້ວພີ່ນ້ອງເອີຍ. ພົບເຈີກັນເນາະ ພໍດີມື້ນີ້ທາງບໍ່ຕູນກະໄດ້ຊື້ທີ່ນອນເນາະ ຊື້ທີ່ນອນ ແລ້ວກະໝອນ ຜ້າຫົ່ມ ພີ່ນ້ອງ ທາງບໍ່ຕູນກະຈັດຕຽມມາໄວ້ໃຫ້ກ່ອນຂຶ້ນເຮືອນເນາະ ເພາະວ່າເຮົາກະທະຍອຍເອົາມານີ້ແຫຼະ ເພາະວ່າເຮົາບໍ່ມີລົດ ກໍມື້ນີ້ເຮົາກະອາໄສໝູ່ນີ້ແຫຼະເນາະ ພໍໄດ້ມາແຕ່ລະຖ້ຽວແຕ່ລະລອບກະຊື້ຕິດລົດມານຳພີ່ນ້ອງ. ກະຄ່ອຍທະຍອຍເອົາມາພີ່ນ້ອງ ກ່ອນຂຶ້ນເຮືອນໃໝ່ເນາະ. ດຽວທາງບໍ່ຕູນຊິເບິ່ງຢູ່ເປັນພວກໝໍ້ແຫກແຕກກະໂປະເນາະ ທີ່ວ່າຈຳເປັນຕ້ອງໃຊ້ນີ້ແຫຼະພີ່ນ້ອງເອີຍ ເອົາງ່າຍໆຊະເນາະ. ແຕ່ວ່າກ່ອນອື່ນທາງບໍ່ຕູນເອົາທີ່ນອນມາໃຫ້ທາງນ້ອງລາວເພິ່ນພີ່ນ້ອງເອີຍ ເພາະວ່າທາງນ້ອງໄຊໄດ້ແລ້ວເນາະ. ທາງເອື້ອຍເພິ່ນກໍບອກວ່າ ບໍ່ຕູນເອີຍ ວ່າຊັ້ນ ຫາເບິ່ງທີ່ນອນໃຫ້ທາງນ້ອງດາວແດ່ເດີ ວ່າຊັ້ນເນາະ. ທາງບໍ່ຕູນກໍເລີຍຊື້ມາໃຫ້ເປັນທີ່ຮຽບຮ້ອຍພີ່ນ້ອງເນາະ. ແຕ່ວ່າມື້ວານນີ້ບໍ່ຕູນມາຮອດ ມັນກະຄ່ອຍຄ່ຳລົງແລງແລ້ວ ກໍເລີຍຍັງບໍ່ທັນໄດ້ມອບໃຫ້. ມື້ນີ້ທາງບໍ່ຕູນກໍຖືໂອກາດເອົາເຂົ້າໄປມອບໃຫ້ເພິ່ນກ່ອນເນາະ ໃນລາຄາ 450,000 ພີ່ນ້ອງເນາະ. ແຕ່ກະບໍ່ໄດ້ໜາ ບໍ່ໄດ້ໃຫຍ່ຄືຂອງນ້ອງໄຊດອກ ແຕ່ວ່າຄວາມໜາມັນນະພີ່ນ້ອງ ຂອງນ້ອງໄຊນັ້ນ 2 ລ້ານປາຍ ບໍ່ຕູນຖາມເບິ່ງຮ້ານເຄີຍຊື້ນະ ຂະໜາດນ້ອຍໆໜຶ່ງໄດ໋ ຖ້າວ່າ 6 ຟຸດນີ້ ປູ້ ບໍ່ຕູນວ່າໜັກເຕີບຢູ່ເນາະ. ກໍເລີຍເອົາອີກແບບໜຶ່ງພີ່ນ້ອງ ຢູ່ທ້າຍລົດພຸ້ນແຫຼະ. ດຽວທາງບໍ່ຕູນຊິເອົາຂຶ້ນໄປໃຫ້ເພິ່ນກ່ອນເນາະ. ດຽວໄປເບິ່ງນຳກັນສັກນິດສັກໜ້ອຍພີ່ນ້ອງເນາະ. ແລ້ວກະພ້ອມກັບໝອນສອງໜ່ວຍ ແລ້ວກະຜ້າຫົ່ມສອງຜືນຕຽມໄວ້ເນາະ. ໄປ ບໍ່ຫຼາຍຢ່າຫ່າງພີ່ນ້ອງ ດຽວທາງບໍ່ຕູນພາພີ່ພານ້ອງໄປເບິ່ງນຳກັນອີກສັກຄັ້ງໜຶ່ງເນາະ. ດຽວເບິ່ງນຳກັນກ່ອນເນາະ. ຖະໜົນຫົນທາງເພິ່ນກໍ ໂອ້ ຄືຈະວ່າໂລ່ງແທ້ມື້ນີ້ເນາະ ແຕ່ເກົ່າຄືລົດຫຼາຍແທ້ໆ. ເບິ່ງນີ້ພີ່ນ້ອງ ທາງບໍ່ຕູນເອົາເປັນແບບຊີ້ໃຫ້ 6 ຟຸດ ບັກໃຫຍ່ເນາະ. ດຽວອັນນີ້ເປັນໝອນນຳແດ່ພີ່ນ້ອງ. ດຽວເອົາໄປໃຫ້ທາງນ້ອງດາວເພິ່ນກ່ອນຂຶ້ນເຮືອນໃໝ່ພີ່ນ້ອງເນາະ. ແບບຊີ້ແຫຼະ 400,000 ປາຍເນາະ. ບໍ່ຕູນຊື້ທີ່ນອນ ແລ້ວກະໝອນສອງໜ່ວຍ ແລ້ວກະພ້ອມກັບຜ້າຫົ່ມສອງຜືນ ເບິດໄປ 800,000 ເກືອບລ້ານພີ່ນ້ອງເອີຍເນາະ. ແລ້ວກະຊິເອົາມາມອບໃຫ້ເພິ່ນນີ້ແຫຼະ. ໄປ ບໍ່ວ່າຫຼາຍຢ່າຫ່າງ ຂຶ້ນໄປເບິ່ງເທິງໆພຸ້ນກ່ອນບາດນີ້. ເອົາ ມາເບິ່ງກ່ອນບາດນີ້ເນາະ. ໂອ້ ທາງນັ້ນກໍລົງອັນໃສ່ມອງ ທາງນັ້ນກໍໄດ້ເນາະ. ອັນນີ້ເປັນອີກຫ້ອງທີສອງເນາະ. ເອົາ ຈວດ ຈວດ. ເປັນແນວໃດຊ່າງ? ແຂງແລ້ວ ມັນແຂງແລ້ວ. ບໍ່ທັນຊ້ຳບາດນີ້ເນາະ. ເອົາ ສຳບາຍດີເດີ. ມັນເປັນແນວໃດ? ໃຫ້ລາວເຮັດ ກ່ອນ ແລ້ວກ່ອນ ທຳດຽວກວດດຽວ. ໂອ້ ຄັກອີ່ຫຼີບາດນີ້ເນາະ. ໃສ່ນ້ຳລະອັນ ຊັກເດລະອັນ. ນ້ຳຫວດໄປນຳ. ຖະໜັດໃຜຖະໜັດມັນເອົາ ຖະໜັດໃຜຖະໜັດມັນເນາະ. ເຄີຍໃຜເຄີຍມັນນະນີ້. ມັນແຂງແລ້ວເນາະ. ເຄີຍຂ້ອຍ ຂ້ອຍບໍ່ໃຫ້ຢຽບນີ້. ຮະ? ເຄີຍຂ້ອຍ ຂ້ອຍບໍ່ໃຫ້ຢຽບ. ແມ່ນບໍ່? ເຮັດແນວໃດຊັ້ນອ້າຍ? ປັດນ້ຳດຽວກ່ອນຈັ່ງຢຽບ. ແມ່ນແຫຼະເນາະ ຄຳວ່ານັ້ນນະ. ຢຽບມັນກໍແລ່ນ ແລ້ວກໍບໍ່ວ່າງແລ້ວ. ໂອ້ຍ ໃຄຢູ່ດອກ ຄຳນີ້ປາຫັ້ນນະ. ຢ້ານແຕ່ມັນບໍ່ມີຫັ້ນນະ. ເປັດລົງຄູ່ມື້ກໍແມ່ນນີ້ນະ. ໂອ້ຍເນາະ. ມີຢູ່ບໍ່? ບໍ່ມີ. ໂອ້ ເລິກເຕີບໄດ໋ໜ່ວຍເນາະ. ເອີຍ ປານິນ ຍັງຫຼົງເຫຼືອຢູ່ເນາະ ນຶກວ່າເປັດກິນເບິດແລ້ວນະ. ໃສ່ເບິ່ງດູ. ເຫັນແລ້ວ ສອງ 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 ສາມ. ມານເນາະ ມອງໂຕນີ້ ປາຄໍ່ເດ້ເຮີ້ຍ. ໄປຫາຢູ່ເຊຈັ່ງໄດ້ໄວ ໄດ້ໃຊ້ ເອີ ໂຕນີ້ນະ. ປ່ອຍຈັກຖົງນີ້ຕຸ? ຫຼາຍ ມາໝົດເປັດກິນແລ້ວ. ອໍ ເປັດມັນກິນເບິດແຫຼະ. ສະບາຍດີ. ແຕ່ດົນແລ້ວລະ ນີ້ນະ ຍັງບໍ່ໃຫຍ່ຢູ່. ຍັງ ສ່ຳສອງນິ້ວນີ້ວ່າຕິ. ເມື່ອຍນຳເດ້ເນາະພີ່ນ້ອງ. ບໍ່ມີປາໃຫຍ່ ມາມີຊ່ຳນີ້ ສຸດໂຕນີ້ແລ້ວເນາະ. ໃສ່ເອົານະແມ່ຂອງນະ ຫາແນວມາໃສ່ນະກວ່າ ຫາແນວມາໃສ່ແດ່. ປີ້ງຕຳບັກຫຸ່ງວ່າຊັ້ນ ຄືແນວນີ້ເນາະຕູ້ເນາະ. ປີ້ງຕຳບັກຫຸ່ງນີ້ຄືຢູ່. ເອົາເລາະເບິ່ງກ່ອນພີ່ນ້ອງເນາະ. ໃຊ້ຍັງທັນທີໄດ້ແຕກແລ້ວບໍ່ຊ່າງນີ້ນະ? ຮະ? ໃສ່ຊາຍຫຼາຍໂພດແລ້ວເຮົາເບິ່ງນີ້. ຫັກເຂົາຢຽບ. ຮະ? ຍັງບໍ່ກາມປານໃດມັນຊິຢຽບ. ໃສ່ຊາຍຫຼາຍໂພດບໍ່ຈັກນີ້ເຮົາອະ. ບໍ່. ຮະ? ມັນຢຽບຍັງບໍ່ແຂງປານໃດ. ບໍ່? ບໍ່ ອັນວ່າອັນປົກກະຕິຕາມຫຼັກມັນນັ້ນ ມັນເຮັດແນວນີ້ເດ້. ມັນຍັງຊິຂຸດລົງອີກເດ້. ຮະ? ເຈີຍ ຂຸດລົງໄປອີກປະມານ ຂຸດ ເຊັນກໍໄດ້ ລົງລຸ່ມພຸ້ນນະ. ຂຸດລົງໄປເຈີອີກ. ປົກກະຕິມັນນະ ຖ້າເຈົ້າເຄີຍເຮັດນັ້ນ ອັນຊາຍສາມລົດນີ້ ແຮ່ຈັກລົດນີ້? ແຮ່ສາມ ແຮ່ສາມ ຊາຍສາມ. ບໍ່ ຊົມມັນນີ້ ຄຳວ່າແຮ່ ຄຳວ່າຊາຍສາມນີ້ ຫີນແຮ່ນີ້ ຢ່າງບໍ່ໄດ້ແທ້ ຕ້ອງສີ່ຫາຫ້າພຸ້ນເດ້ ມັນຈັ່ງອັນນັ້ນເດ້. ອັນນີ້ມັນ ເຮັດຄືກັນໝົດ. ບໍ່? ເຄີຍໃຜເຄີຍມັນ ຫາກຢ່າງບໍ່ໄດ້ຕ້ອງຫ້າພຸ້ນແຫຼະ ສີ່ຫາຫ້າພຸ້ນແຫຼະ ຫີນແຮ່. ມັນແຮ່ໜ້ອຍ ເຕີມອີກແຮ່. ຕໍ່ປູນສອບໜຶ່ງພີ່ນ້ອງເນາະ ນີ້. ທາງນີ້ແຫ້ງແລ້ວບໍ່ ທາງນີ້ ແຫ້ງແລ້ວບໍ່ນີ້? ຍັງບໍ່ແຫ້ງປານໃດເດ້ນີ້ເນາະ. ເອົາ ເດັ້ງເດີ ເດັ້ງເດີ. ຢ່າງລະສາມແລ້ວຫວາ. ປົກກະຕິມັນນີ້ກໍຢູ່ເນາະພີ່ນ້ອງ ກະແຮ່ນີ້ຕ້ອງຫຼາຍເຕີບແຫຼະ ສີ່ຫາຫ້າລົດພຸ້ນແຫຼະ. ປູນຍັງເຫຼືອຈັກສອບມື້ນີ້? ເຫຼືອຢູ່ສີ່ຫ້າສອບ. ຊິໄດ້ຢູ່ບໍ່ສອງອັນ ອັນແຖວນີ້ນັ້ນຊ່າງ? ຊິພໍຢູ່ບໍ່ເດບາດນີ້ເນາະ ປູນ ທັງປູນທັງຊາຍ. ປະສົມອີກສູດໜຶ່ງເນາະ ສູດເພິ່ນເຄີຍໃຊ້ວ່າຊັ້ນຊະ. ຄຳສູດເພິ່ນເຄີຍໃຊ້ນີ້ບໍ່ໄຫວນີ້ພີ່ນ້ອງເອີຍ ເປືອງທັງແຮ່ ເປືອງທັງອັນປູນ ເປືອງທັງຊາຍນີ້. ອັນນ່ະ ຫາຢາຍແນວນີ້. ເອີຍ ນ້ອງຄືໃສ່ກະໂປງງາມແທ້ເຮີ້ຍ ບໍ່? ໂດຍ ຄືໃສ່ກະໂປງງາມແທ້. ອໍ ກິນເຂົ້າແລ້ວບໍ່? ເອີ ດຸຍອີ່ເນາະ ເພື່ອນ ເອີ ແນວໃຜ? ໄດ້ແນວໃຜ? ຮະ? ບໍ່ ໄດ້ແນວໃຜແຮ່ງໃຫຍ່ແຮ່ງດຳວ່າຊັ້ນ. ແມ່ເຈົ້າເວົ້າໄດ໋ນີ້ຫຼ້າເອີຍ. ເອີ ຄຳໄດ້ແນວແມ່ໃຄຢູ່ໄດ໋ເນາະ. ແນວພໍ່ບໍ່? ໄດ້ແນວພໍ່. ເອີ ຢ່າມັນຫຼອກເນາະ ດຳດີສີບໍ່ຕົກ. ເອີ ຄະແນນຢູ່ດີມີແຮງກໍພໍລະ ບໍ່ເປັນຫຍັງຫຼອກເນາະ. ໝໍ້ແລ້ວ ເປັນຈັ່ງໃດທາງອັນລຸງເຈົ້າ ໄດ້ອັນໂທຫາລາວຢູ່ບໍ່? ໂທເມື່ອກີ້ນີ້. ໂທເມື່ອກີ້ນີ້. ໂດຍ. ຫ້ວຍ ບອກເພິ່ນຢູ່ບໍ່ວ່າຂ່າວດີມີຢູ່ນັ້ນ? ໂດຍ ບອກແລ້ວ. ບອກແລ້ວບໍ່? ໂດຍ. ເອີ ເພິ່ນວ່າແນວໃດ? ເພິ່ນວ່າຮອດວັນທີ 8 ແລ້ວຊິລົງ. ວັນທີ 8 ແລ້ວຊິລົງ. ໂດຍ. ເພິ່ນເຮັດຫຍັງຢູ່ຊັ້ນຕອນນີ້? ເພິ່ນເມືອບ້ານແລ້ວ. ຮະ? ເມືອບ້ານແລ້ວ. ບ້ານໃສເຮີ້ຍ? ບ້ານຂ້ອຍ. ເອີ ເອີ. ເພິ່ນບໍ່ໄດ້ຢູ່ປ່າແລ້ວເດ້. ບໍ່ໄດ້ຢູ່ປ່າ. ໂດຍ. ອໍ ເພິ່ນເມືອຢາມເຮືອນແລ້ວ. ກັບມາແລ້ວ. ໂດຍ. ນີ້ດຽວວັນທີ 8 ແລ້ວເພິ່ນຊິເດີນທາງມາ. ໂດຍ. ຮອດພີ້ກໍເກົ້າເນາະ. ໂດຍ. 10 ພໍດີພີ່ນ້ອງ. ຄັນບໍ່ໄດ້ລົດກໍເກົ້າອີກ. ແຕ່ຫາກຕ້ອງຕຽມພ້ອມແດ່ເນາະ. ໂດຍ. ເອີ ຕ້ອງຕຽມພ້ອມເນາະ ອີ່ຫຼ້າ ຕ້ອງຕຽມພ້ອມແລ້ວ. ໂອ້ຍ ເອີຍ ເອີຍເນາະ ໃສ່ກະໂປງງາມແທ້ໆ. ໃຜເອົາໃຫ້ນະກະໂປງນັ້ນນະ? ໝູ່ຂ້ອຍ. ໝູ່ເຈົ້າ? ໂດຍ. ເພິ່ນເຮັດວຽກຢູ່ວຽງລະ ເພິ່ນເຫັນຂ້ອຍຄອດອີນາງນີ້ ເພິ່ນພາກໃຫ້. ເອີ ເພິ່ນເບິ່ງນີ້ບໍ່? ເພິ່ນເບິ່ງໃນຄລິບນີ້ ຫຼືວ່າແນວໃດ? ລາວໂທຂ້ອຍ ລາວເຫັນ ລາວບອກ ລາວໂທຂ້ອຍ ລາວຄອດແລ້ວບໍ່ລູກ? ຄອດແລ້ວ. ຜູ້ຍິງບໍ່ຜູ້ຊາຍ? ເພິ່ນວ່າຜູ້ຍິງ. ເພິ່ນຊື້ເສື້ອນີ້ພາກ ພໍດີເລີຍ. ໂດຍ. ເອີ ຊຸດໜຶ່ງພໍດີບາດນີ້. ໂດຍ. ງາມແທ້ໆເນາະ. ສອງຊຸດເພິ່ນຊື້ ເສື້ອຝາກມາໃຫ້ນະ. ໂດຍ. ດີແລ້ວຊັ້ນເນາະ. ເອົາ ທາງນ້ອງໄດ້ໂອນໄປໃຫ້ເພິ່ນແລ້ວບໍ່? ເງິນນະໂອນໃຫ້ແລ້ວ. ຍັງ ອ້າຍເວົ້າຄັນຮອດມື້ຂ້ອຍຊິລົງຈຶ່ງໂອນເດີ. ອໍ ແຕ່ກໍເອົາງ່າຍຢູ່ລະວ່າທາງນັ້ນ. ໂດຍ ງ່າຍ. ເອົາງ່າຍຢູ່ເນາະ. ຢູ່ບ້ານຫັ້ນກໍມີ. ໄຄຢູ່ຄຳວ່ານັ້ນນະ ເພາະວ່າຢ້ານວ່າມັນຍາກຫັ້ນແຫຼະ. ຊັ້ນກໍມີແຕ່ວ່າໂອນ ວ່າຫຼັກໂອນໃຫ້ເພິ່ນ ໂດຍ ພໍໄດ້ໃຫ້ເພິ່ນຈ້າງຄ່າລົດຄ່າລາງລົງມາ. ໂດຍ. ເນາະ ເພາະວ່າທາງບໍ່ຕູນກໍນີ້ລະ ໃຫ້ທາງນ້ອງດາວ ບ່າວບຸນຄົງນີ້ລະໂອນໃຫ້ ມາມື້ນັ້ນກໍມອບໃຫ້ເພິ່ນເນາະ. ໂດຍ. ເພາະວ່າມາຂຶ້ນເຮືອນຂຶ້ນຊານນີ້ແຫຼະພີ່ນ້ອງ. ມື້ໃດອັນຂຶ້ນເຮືອນນະ? ວັນທີ 14. 14 ອີກຄັ້ງ. ໂດຍ. ກາງເດືອນພໍດີ. ໂດຍ. ໂຕ ມື້ງາມຍາມດີແລ້ວເນາະ. ໂດຍ ຖືກວັນສຸກ. ຖືກກົງກັບວັນສຸກພໍດີ. ໂດຍ. ເອົາຊັ້ນພີ່ນ້ອງເອີຍ ກໍມີແຕ່ວ່າໝໍ້ຈໍຈັ້ນເຂົ້າມາແລ້ວເນາະ. ໂດຍ. ໃກ້ຊິຮອດແລ້ວພີ່ນ້ອງ ກາງເດືອນນີ້ ມີນາ ວັນທີ 14 ວ່າຊັ້ນ. ໂດຍ. ມີຄົບເບິດແລ້ວບໍ່ ທີ່ນົງທີ່ນອນ ໄດ້ແລ້ວ? ມີແລ້ວ ກໍສຽງຊື້ໃຫ້ຕອນນັ້ນເດ້ ຕະກີ້ພຸ້ນບໍ່? ໂດຍ. ແຕ່ຢູ່ເຮືອນອັນຈິດຕະໄພພຸ້ນບໍ່? ໂດຍ. ມັນກໍເກົ່າເຕີບແລ້ວເນາະ. ເກົ່າແລ້ວ ເດັກນ້ອຍລູກແດ່. ເດັກນ້ອຍລູກ ເປື້ອນເບິດ. ໂດຍ ຊັກແລ້ວກໍຍັງເປື້ອນ. ຊັກແລ້ວກໍຍັງເປື້ອນຢູ່. ໂດຍ. ພີ່ນ້ອງເອີຍ ໄປຊັ້ນຂຶ້ນໄປເບິ່ງໃນຢູ່ເທິງນະ ມີຫຍັງແດ່ໄປ. ໂດຍ. ພໍດີທາງນ້ອງໄຊນະມີນັ້ນແລ້ວພີ່ນ້ອງເອີຍເນາະ. ໂດຍ. ໂທ້ ໂອ້ຍ ຮ້ອນ. ເອົາ ພີ່ນ້ອງເອີຍ ເຄື່ອງເລື່ອງເຮືອງເຮືອເນາະ. ໂດຍ. ຄັກກະດີ ປູດິນນ້ຳມັນ ບໍ່ແມ່ນດິນນ້ຳມັນ ສາດນ້ຳມັນເນາະ. ໂດຍ. ຄັກໆໆ ພີ່ນ້ອງ ທາງນີ້ຫ້ອງອີຫຼ້າໄຊເພິ່ນ. ໂດຍ. ຍາມກາງເວັນທີ່ກໍຢູ່ ແລ້ວກໍເປີດໄວ້ໂລດແຫຼະເນາະ. ໂດຍ. ປະຕົງປະຕູນີ້ມັນຈັ່ງໃຫ້ອັນສີເພິ່ນອອກເຫີຍຈາງໄປນຳແດ່ ນີ້ ບັດຍາມຕອນແລງເຮົາກໍປິດໄວ້ ນີ້ ມັນຈັ່ງອັນນັ້ນແດ່ ເຮົາໄປໄວ້ນີ້ອົບເອົ້ານີ້ ມັນກໍບໍ່ຄັກປານໃດແຫຼະ ມັນເໝັນຂິວສີ ໃສ ນີ້ ໄຄກວ່າເຮົາຊິໄປປິດໄວ້ ຝົນກໍບໍ່ຕົກລົງມາເດ້ເນາະ. ໂດຍ. ຊິໄດ້ເຢັນໆ ທົດສອບຫຼັງຄາເລີຍນີ້. ເອົ້າ. ໂອ້ ນັ້ນແຫຼະ ເປີດໄວ້ໂລດ ໃຫ້ມັນລົມພັດເຂົ້າແດ່ ໃຫ້ມັນພັດກິ່ນສີອອກ. ນີ້ກໍເປັນທີ່ນອນອີຫຼ້າໄຊເພິ່ນ. ໂດຍ. ເນາະ ຕຽມໄວ້ຂຶ້ນບ້ານໃໝ່ເນາະພີ່ນ້ອງ. ຜ້າປູນອນຂ້ອຍກໍປະຢູ່ນີ້. ອັນນີ້ບໍ່ທີ່ນອນເຈົ້ານະ? ໂດຍ ປະຢູ່ນີ້ແຫຼະ ເອົາຜ້າປູເກົ່າແຫຼະຢູ່ພຸ້ນ. ບໍ່? ໂດຍ. ອັນນີ້ບໍ່ ຊິເອົາຂຶ້ນເຮືອນໃໝ່ນັ້ນນະ. ຍັງບໍ່ໄດ້ຊັກ ໃຫ້ລູກຊາຍນອນຖ້າ. ລູກຊາຍນອນຖ້າ. ໂດຍ. ນອນກັບເອື້ອຍເພິ່ນແຫຼະ. ນອນຖ້າເນາະ. ໂດຍ. ພຸ້ນ ເສື້ອຜ້າໜ້າແພເພິ່ນເຕັມຢູ່ໃນຕູ້ພີ່ນ້ອງເອີຍ. ສາເຫດເພິ່ນເລືອກຫ້ອງ ປ່ຽນຫ້ອງກໍແມ່ນເພິ່ນມັກທາງນີ້ວ່າຊັ້ນ. ແຕ່ວ່າທາງນັ້ນນັ້ນ ມັນຊິເປັນສະໄຕນີ້ວ່າຊັ້ນເນາະ ທາງໂຄງໄມ້ຫັ້ນນະ ທາງນີ້ ຕົວນີ້ກໍໄດ້ຍົກໃຫ້ແມ່ວ່າຊັ້ນຊະ. ນີ້ເພິ່ນບໍ່ມັກໃນຕົວນີ້ ສ່ວນນີ້ມັນເປັນອີກແບບໜຶ່ງເດ້ພີ່ນ້ອງ. ຝັ່ງຝາໄມ້ໂຊລາປະຕີຢູ່ເສັ້ນທາງນັ້ນນະ. ອັນນີ້ກໍຕູ້ເນາະ ຕຽມໄວ້ໃຫ້. ໂອ້ ຄັກໆໆ ຫາກແຕ່ວ່າວິວທາງນີ້ລະຄັກເນາະ. ໂດຍ. ນີ້ ເຢັນຈ້ອຍໆ ທາງນີ້ ແນມໄປໃສກໍເຫັນເນາະຕູ້ເນາະ. ໂອ້ ເປີດມາພີ້ເຫັນເບິດ ຊ້າຍຂວານີ້ກໍໄດ້. ເອົາ ຊັ້ນບາດນີ້ເນາະ ບໍ່ເວົ້າຫຼາຍໃຫຍ່ຫ່າງ ໄປ ລົງມານຳອ້າຍພີ້ ຂ້າງລ່າງພີ້. ໂອ້ຍ ຮ້ອນບໍ່? ໂດຍ. ສຸດແລ້ວເນາະ. ເອົ້າ ຢູ່ບ້ານຝົນຕົກເດ້ນ້ອງເອີຍ. ບໍ່? ໂອ້ຍ ເມື່ອຄືນນີ້ບໍ່ຈັກລົມຈັກຝົນ. ອໍ ຕົກແຮງເມື່ອຄືນນີ້ ພາຍຸເຂົ້າ. ຢູ່ທັນຢູ່ບ້ານນະ ຢູ່ພີ້ບໍ່ໄດ້ຕົກເລີຍ. ບໍ່? ໂດຍ. ຊິພໍຢູ່ບໍ່ເດ້ບາດນີ້ເນາະ. ພໍນີ້ກໍເອົາອີກແລ້ວນີ້. ເພິ່ນປູເພິ່ນສູດຂອງເພິ່ນ ລ້າງມືລ້າງຕີນກິນເຂົ້າແລ້ວບາດນີ້ ພັກທ່ຽງບໍ່? ຢ່າວ່າເດີ ໂທລະສັບຂ້ອຍເດີນີ້ເດີ. ເຈົ້າພັດບໍ່ນັ້ນເນາະ ອັນອ້າຍ ວ່າກອງນັ້ນນັ້ນ ສົມມັນລົງມານີ້ໂລດ ຂ້ອຍວ່າຊິງ່າຍ. ເວລາອັນນັ້ນລະກະເຮົາປະສົມລະກະກວດເລີຍນີ້ ຢາຍລົງມາໂລດບາດນີ້. ຮະ? ເຮົາລົດບໍ່ໄດ້. ໂອ້ຍ ຄົນຂີ້ຫຼາຍ. ແນວມັນກອງຄືແນວນັ້ນ ກອງໜຶ່ງ ຍ້ອນກອງໜຶ່ງນີ້ມັນຈັ່ງສຳບາຍຫັ້ນນາ ເຮົາອະ. ຂີ້ຫຼາຍນີ້. ໄປໄວ້ແນວນັ້ນແຫຼະ ກໍຈັ່ງຄ່ອຍຕັກມາໃສ່ຊິບໍ່? ໂອ້ຍເນາະ ເຈົ້ານີ້ກໍເພິ່ນຈ້າງມາອີກເທື່ອໜຶ່ງ. ເຈົ້ານັ້ນນະ ເພິ່ນຫາຈ້າງມາອີກເທື່ອໜຶ່ງຊິບໍ່? ລູກນ້ອງເພິ່ນເດ້. ລູກນ້ອງ ເພິ່ນມອບໃຫ້ຂ້ອຍເລີຍ ບໍ່ໄດ້ຫາ ເຮັດແບບຂ້ອຍຄືເຈົ້າເອົາແຫຼະ. ເອົ້າ ມັນຊິງ່າຍກວ່າເຮົາວ່າ. ງ່າຍກໍມັນໄວອີກ. ແມ່ນ ເວລາກວດແລ້ວກໍໄປໂລດ ກອງຄືແນວນະ ມາກອງຢູ່ນີ້. ນ້ອງຊົມໝົດເທື່ອລະ 10 ເປົາພຸ້ນ. ເຮົາວ່າຈັ່ງໃດ ກຳເຮັດແນວນີ້ບໍ່ພໍແທ້ໆ ເຮົາວ່າ. ກອງລະຫ້າ ກອງລະຫ້າ. ປາດໂທ້ ໃຫ້ປານນີ້ທຽບສູດໄດ້ ສູດເພິ່ນໄດ້ແລ້ວ. ຂະໜາດປູນ 18 ສອບແລ້ວບໍ່ບຸນ ເຫຼືອຢູ່ຫ້າສີ່ສອບຢູ່ນີ້ ຍັງບໍ່ໄປຮອດໃສຢູ່ນີ້ນະ. ບໍ່ ຖ້າເຮົາກອງເປັນກອງເປັນກອງ ຄືປູນນະ ກອງລະສາມເປົາ. ແມ່ນ ກອງນີ້ສາມເນາະ ກອງນີ້ສາມ 12 12 ປາກ 12 ຂອບມັນກໍ ເພາະວ່າໃຊ້ແຕ່ແຖວໜຶ່ງສອງເປົາ. ເພາະວ່າໃນບ້ານນະ ເພິ່ນມີແຕ່ ເປັນຫຼ່ຽມເລີຍ ຕີຊາຍຕີປູນ ແລ້ວກໍເອົາແຮ່ມາໃສ່ນຳຫຼັງ ແລ້ວກໍມານ້ຳໄວ້ ແລ້ວແມ່ນກວດທີດຽວ. ແມ່ນແນວນັ້ນແຫຼະ ຢູ່ບ້ານເຮົາ ມັນໄວ. ຄຸກໆ ໂຕນັ້ນນີ້ເຈົ້າຊິໄດ້ໂຈມອີກນີ້ ເຂົາວ່າມາຕັ້ງຢູ່ນີ້ນີ້ແມ່ນມັນ ເວລາເຮົາໝັກມັນຫຍັງຮຽບຮ້ອຍແລ້ວ ເຮົາກໍກວດເລີຍບາດ ງ່າຍຫັ້ນນະ. ກໍຫ່ຽວແລ້ວ. ໂດຍ ແຕ່ນີ້ໂຈມນີ້ຢ້ານວ່າ ຊິຊ້າບໍ່? ຍາກອີກ ຍາກບໍ່? ເຮັດສູດທີ່ເຮົາເວົ້ານີ້ ງ່າຍໂລດນີ້. ແນວຕະຫຼອດ. ດຽວບໍ່ ຖ້າວ່າມັນບໍ່ດີ ດຽວຊິຕິເຈົ້ານາຍດອກ. ມັນ ເຮັດຈັ່ງໃດເນາະ ເພາະວ່າຈັ່ງໃດກໍຍັງຂາດຫຼາຍຢູ່ບໍ່ບຸນ ເບິ່ງຄັກແຫຼະ. ຄຳວ່າແນວນີ້ນະ ເບິ່ງຊາຍຊິເບິດແລ້ວນະ ປູນອີກ. ອັນນີ້ສາມ ຫົກ ເກົ້າເນາະ ແມ່ນບໍ່? ສາມຫ້ອງນີ້ເກົ້າສອບເນາະ ທາງນັ້ນກໍເກົ້າແມ່ນບໍ່? ກໍພໍດີເນາະ ໄລ່ເບິ່ງຫັ້ນເນາະ. ແມ່ນ ຍັງມັນຢູ່ໃນໂຕນໜຶ່ງນະ ຄົງຊິບໍ່ພໍກັນ. ແມ່ນ ກໍຢູ່ລາວໆນີ້ແຫຼະ ຄຳເກີນໂຕນເລີຍເປັນໄປບໍ່ໄດ້ລະ ເປັນໄປບໍ່ໄດ້ ເພາະວ່າມັນກໍບໍ່ໄດ້ກວ້າງປານໃດເດ້. ເສຍເວລາຫຼາຍຢ່າງ ຄືເຮົາຕ້ອງໄປປະສົມແລ້ວມັນຫຍຸ້ງມາໃສ່ອີກ ໂຕນໜຶ່ງ. ນີ້ໜຶ່ງມາແນວນີ້ກໍບໍ່ໄດ້ມາດຕະຖານເດ້ນີ້. ມັນບໍ່ຈັບຊ້ຳ. ເອົ້າ ມັນມີແຕ່ກ້ອນຫີນແຮ່ ກໍຊິວ່ານີ້. ໂອເຄ ດຽວເບິ່ງກັນນຳກັນອີກເທື່ອໜຶ່ງພີ່ນ້ອງເອີຍ. ມາ ມາ ມາພີ້ບາດນີ້ ອັນນ້ອງດາວມາ. ໂດຍ ແມ່ນຫຍັງລະ? ແມ່ກໍຊິ ປາ ປານ້ອຍຫຼືປາໃຫຍ່? ປາໃຫຍ່ປານ້ອຍຕົ້ມກັນ. ບໍ່ ເຈົ້າຊິເຮັດເມນູໃດມື້ນີ້? ປຣີງ ປາກໃຫ້ເວົ້າ ແມ່ນຊັ້ນບໍ່? ມີທີ່ເດ້ປາກ ເຮັດຫຍັງ? ອຸ້ຍ ມີດອກ. ເອີຍ ເຍົາວະຊົນຄໍແຮງຄັກແທ້ມື້ນີ້. ເນາະ ພໍ່ເຈົ້າຕຶກມອງກິນນີ້ບໍ່? ໂດຍ. ໃຈໄດ້ແຄ່ມອງ. ໂອ້ຍ ຕາຍ ໃສ່ມອງໄດ້ແຕ່ປາ. ນີ້ ແມ່ນຄວາມແລ້ວ ກໍໄດ້ແຕ່ປາຫັ້ນນະເນາະ. ໄປ ບາດນີ້ລົງມາພີ້ລະ ເອົາໄວ້ກ່ອນຫັ້ນນະ. ໂອ້ຍເນາະ ໃສ່ຢູ່ໃນໜອງນີ້. ເອົາຄືບໍ່ໃສ່ນ້ຳໂລກ ຈະນັ້ນປາຊິຕາຍເດ. ກິນບໍ່ແຊບ. ມາ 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 ລັດຖົງມາພີ້ເລີຍບາດນີ້ ບໍ່ຫຼາຍໃຈແຮງ. ອຶບ ອຶບ ມາ ລົງມາເອົານຳອ້າຍນີ້ແດ່ ຢູ່ໃນລົດນີ້. ໂດຍ. ອຶບ ອີຫຍັງເນາະ? ຈັ່ງວ່ານີ້ແຫຼະ ມາເບິ່ງນຳກັນນີ້ແຫຼະນີ້. ແກະເຊືອກນັ້ນນະ. ອ້ວນເນາະ. ນີ້ບໍ່? ແມ່ນ ນັ້ນແຫຼະ ເອົາລົງເລີຍ. ເຈົ້າໄດ້ແລ້ວເດ້ ຍັງແມ່ເຈົ້າບາດນີ້ ຊື້ໃໝ່ແມ່ເຈົ້າແລ້ວນີ້. ໂດຍ. ແກະໄດ້ບໍ່? ງາມບໍ່? ງາມ. ແມ່ນ 6 ຟຸດພີ່ນ້ອງ ບ່າວຕູນຈັດເອົາອັນແບບໃຫຍ່ ແຕ່ວ່າຄວາມໜານີ້ກະຖືວ່າຢູ່ລະດັບໜຶ່ງເນາະ. ແຕ່ແບບຂອງນ້ອງໄຊນີ້ 6 ຟຸດນີ້ ອ້າໂທ້ ແພງແທ້ໆ ອັນນັ້ນນະ 10 ລ້ານ. ແພງນີ້ແຫຼະ ຍອມຮັບຢູ່ເນາະ. ພໍດີແລ້ວເພິ່ນນອນສີ່ຄົນ. ຮະ? ພໍດີແລ້ວເພິ່ນນອນສີ່ ຄົນ. ເອົາລະ ຜ້າຫົ່ມສອງຜືນ ເອົາລົງມາ. ເອົາລົງມາໂລດ ຜ້າຫົ່ມສອງຜືນ. ອັນ ໃດ ນັ້ນແຫຼະ ນີ້ບໍ່? ເອີ ເອົາລົງມາ ມາ ມາ ຂ້ອຍເອົາໃຫ້ ໄດ້ບໍ່? ຂຶ້ນໄດ້ບໍ່? ນີ້ ເອີ ເອົາລົງມາ ຜືນລະແສນ ອັນນັ້ນແຫຼະ ອັນນີ້ກໍເປັນໝອນຢູ່ໃນບໍ່ຕູນນີ້ ໄປ ໂຈມຂຶ້ນໄວ້ ເອີ ໄປ ຍຶບ ໃຫຍ່ໆເລີຍບາດນີ້ ຊ່ຳທີ່ນອນເຈົ້າ ຈັກວ່າເຕັມເລີ່ມຈັກຫ້ອງເຈົ້ານະ ຮະ? ຈັກແລ້ວ ຈັກແລ້ວ ເອີ ອັນນັ້ນແຫຼະ ຄືຊິນັ້ນຢູ່ດອກ ວັດເບິ່ງກໍຈັກດອກ ອຶບ ເອີ ໄປ ຄ່ອຍເອົາຂຶ້ນເດີ ໄປ ເບິ່ງໄດ້ຕົກເດີເຮີ້ຍ ອຶບ ເຊແຫຼະ ເຮືອນເຊແລ້ວ ເຮືອນເຊແຫຼະ ເອົາ ເຫັນນະວານນີ້ ຮະ? ເຈົ້າເຫັນຢູ່ໃສ? ເຫັນຢູ່ລົດນັ້ນແຫຼະ ເອີ ເຫັນຢູ່ລົດ ເຈົ້າຄິດຢູ່ວ່າເປັນຂອງເຈົ້ານະ ແນ່ ເຫັນບໍ່ ຂ້ອຍເວົ້າຢູ່ ໂອ້ຍ ຮ້ອນແທ້ໆ ພີ່ນ້ອງ ໂອ້ ໃຈຮ້ອນແທ້ ເນາະ ທົດສອບແຫຼະ ໂອ້ຍ ບໍ່ດອກອັນນີ້ ເອີ ໃຈເຢັນ ເອີ ບໍ່ຄືໃຫຍ່ ໃຫຍ່ຄັກປານຫຍັງບາດນີ້ ນຸ້ມບໍ່ເຮີ້ຍ? ນຸ້ມ ນຸ້ມຢູ່ເນາະ ໂດຍ ອັນນີ້ ລົງກ່ອນໝູ່ເລີຍ ເອີ ໃຫຍ່ຄັກປານຫຍັງ? ລອງເບິ່ງກັບເຈືອເບິ່ງດູຫາ ພໍດີແລ້ວເພິ່ນນອນສີ່ຄົນ ເອີ ນັ້ນແຫຼະ ລອງປູເບິ່ງດູ ເອີ ອັນນີ້ເປັນໝອນເດີນ້ອງ ແກະເບິ່ງດູ ໂທ້ ເປີດປະຕູດູລະ ຄືຮ້ອນແທ້ອັນນີ້ ເອີ ໂອເຄ ເປີດໄວ້ໂລດປະຕູນັ້ນນະ ມັນຈັ່ງອາຍສີ ມັນຈັ່ງນັ້ນ ບໍ່ໝິ່ນ ນັ້ນລະ ມາໄວ້ໃຫ້ຄົນລະໜ່ວຍ ເອີ ອໍ ນອນຫຼັບຝັນດີເລີຍ ນອນຫຼັບຝັນດີເລີຍ ໂດຍ ອັນນີ້ຜ້າຫົ່ມຕຽມໄວ້ໃຫ້ ເອີ ນຸ້ມດີນີ້ເນາະ ນຸ້ມບໍ່ລະ ຄັກ ຄັກບໍ່? ມັນຊິບໍ່ເຈັບຄໍແລ້ວ ຮະ ບໍ່ເຈັບແຫຼະ ເລືອກໃຫ້ຢ່າງດີເດີເນາະ ເອີ ນັ້ນແນ່ ຄັກປານຫຍັງບາດນີ້ ເອົາ ກໍຖືວ່າທາງບ່າວຕູນຄ່ອຍທະຍອຍເອົາມາເນາະ ຊີ້ແຫຼະ ບັດຍາມເຮົາມາແລ້ວກໍຄ່ອຍທະຍອຍເອົາມາເທື່ອລະນິດເທື່ອລະໜ້ອຍພີ່ນ້ອງ ກໍບ່າວຕູນກໍຊິເບິ່ງຢູ່ໃນສ່ວນໃດທີ່ມັນມີແດ່ ບໍ່ເພິ່ງກໍໄດ້ລະ ໄດ້ແລ້ວລະ ບໍ່ເພິ່ງກໍຢ່າ ນຸ້ມຢູ່ແລ້ວ ອຸ່ນຢູ່ດອກ ເປັນໃນຮອກເຮືອນ ເອີ ໃສ່ຢູ່ໃນຕູ້ ຮະ ເອົາມາເບິ່ງດູ ເບິ່ງປຽກ ເອີ ປຽກກໍຈະເບິ່ງເລີຍ ເອີ ຄັກບໍ່? ໂດຍ ຄັກເນາະ ໂດຍ ນີ້ແຫຼະ ຊ່ຳຊິນອນສາມສີ່ຄົນເຈົ້າ ໂດຍ ສະບາຍດີລະ ສຸດລະບາດນີ້ເນາະ ໂດຍ ກະກຽມເອົາໄວ້ໃຫ້ນີ້ແຫຼະ ກ່ອນຂຶ້ນເຮືອນໃໝ່ ຂອບໃຈຫຼາຍ ກ່ອນຂຶ້ນເຮືອນໃໝ່ ມີແຕ່ວ່າເກັບໄວ້ ດຽວພໍຮອດມື້ຮອດຍາມຂຶ້ນ ແລ້ວກະນອນໃຫ້ມັນຄົບສາມຄືນ ແລ້ວກະຍາວເລີຍບາດນີ້ ໂດຍ ມັກຢູ່ບໍ່ວ່າເຈືອສີນີ້ເຮີ້ຍ? ມັກ ເນາະ ເຮົາກໍວ່າແບບຊີ້ແຫຼະ ຄົງຊິບໍ່ເປື້ອນໄວປານໃດຫັ້ນນະ ມີລູກນ້ອຍນະ ແຮງຄັກແລ້ວແບບນີ້ ເນາະ ບໍ່ເປື້ອນໂດຍ ເພາະວ່າຖ້າວ່າເຮົາຊິຈັດຈ້ານແລ້ວພັດ ຍັງຕົວນັ້ນໝອນບໍ່? ໝອນ ໂດຍ ໃຫ້ຄົນລະໜ່ວຍເລີຍ ໂດຍ ນີ້ກໍຜ້າຫົ່ມ ໂດຍ ຕຽມເອົາໄວ້ໃຫ້ ເອົາ ເຮົາຄົວປາກ່ອນເດີ ໂອເຄ ບ່າວບຸນຄົງ ໂອເຄ ໂອເຄ ເນາະ ເອົາ ກໍມີແຕ່ວ່າຕາມນັ້ນແຫຼະເນາະ ທັງນີ້ກໍເປັນຂອງທາງເອື້ອຍໃຫຍ່ໃຈດີເພິ່ນ ຢູ່ທາງຝຣັ່ງເສດພຸ້ນແຫຼະຫຼາຍ ໂດຍ ຜູ້ທີ່ທາງເອື້ອຍເພິ່ນໄມ້ພາໂຊລາ ແລ້ວກໍຮັບຄ່າຊົງຄ່າສ້າງຫັ້ນແຫຼະ ພໍດີທາງເອື້ອຍເພິ່ນເບິ່ງໃຫ້ແດ່ເດີ ບ່າວຕູນເດີ ວ່າຊັ້ນ ເປັນທີ່ນອນ ໝອນມຸ້ງ ທາງບ່າວຕູນກໍໄດ້ຊື້ມາໃຫ້ແລ້ວເນາະ ທາງນ້ອງໄຊນະໄດ້ແລ້ວ ນ້ອງໄຊເປັນທີ່ນອນພິເສດໜ້ອຍໜຶ່ງເພິ່ນນີ້ເນາະ ມື້ວານນີ້ບ່າວຕູນຖາມເບິ່ງແລ້ວ ລາຄາຖືວ່າໂຫດເຕີບຢູ່ ໂຕນັ້ນກໍໄດ້ ແຕ່ວ່າໃຫຍ່ແບບຊິ 6 ຟຸດນີ້ ຮະ ມັນກວ່າຂອງເຈົ້າໄດ້ຫຼາຍ ຄຳວ່າໃຫຍ່ແບບຊີ້ນະ ແບບດຽວຄືຂອງເຈົ້າ ແຕ່ວ່າຂະໜາດມັນໃຫຍ່ກວ່າຫັ້ນນະ ແພງ ຢ່າງດີເລີຍ ຂອງຂ້ອຍເທົ່າໃດບໍ່? ຮະ? ຊື້ມາ ຂ້ອຍລືມ ມື້ວານນີ້ບ່າວຖາມຢູ່ໃນຊີນູນະ ຊ່ຳຂອງເຈົ້ານັ້ນປະມານເທົ່າໃດ 2 ລ້ານບໍ່? ປະມານນີ້ແຫຼະ ແພງເລີຍນະ ຮະ? ແພງ ແມ່ນ ແພງຢູ່ເນາະ ເອົາ ກໍມີແຕ່ວ່າຢາກໃຫ້ທັງນ້ອງດາວເດີ ກະນົບມືຂອບບຸນຂອບຄຸນ ຂອບອົກຂອບໃຈທັງເອື້ອຍໃຫຍ່ໃຈດີເຮົາແດ່ເດີ ທີ່ເພິ່ນໄດ້ຊົດຊ່ອຍ ແລະ ຊື້ທີ່ນົງທີ່ນອນມາໃຫ້ເຈົ້າໃນຄັ້ງນີ້. ເອື້ອຍເພິ່ນກໍເປັນຄົນລາວນີ້ແຫຼະ ທີ່ຊົດຊ່ອຍເຈົ້າໂດຍຕະຫຼອດມາ ທັງຄອບຄົວເຈົ້າເນາະ. ກໍມີແຕ່ວ່າຢາກໃຫ້ເຈົ້າອວຍພອນອວຍໄຊໃຫ້ທັງເອື້ອຍເພິ່ນແດ່ ເອື້ອຍເພິ່ນກໍບໍ່ປະສົງອອກຊື່ສຽງລຽງນາມ ເພິ່ນຢູ່ຝຣັ່ງເສດເດີ. ໂດຍ. ໂອເຄ ຂອບຄຸນ ພີ່ນ້ອງ ເດີເອື້ອຍທີ່ສົງສານນ້ອງ ໃຫ້ເອື້ອຍຢູ່ດີມີແຮງ ສຸຂະພາບເຂັ້ມແຂງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ເງິນທີ່ເອື້ອຍເອົາໃຫ້ກໍຂໍໃຫ້ກັບສູ່ຄອບຄົວເອື້ອຍຮ້ອຍເທົ່າພັນເທົ່າເດີ ແລ້ວກໍຂອບໃຈນຳບ່າວຕູນຫຼາຍໆເດີ ຂອບໃຈຫຼາຍໆໝົດທຸກຄົນ FC ເດີ. ໂອ້ຍ ສາທຸເນາະ. ຂອບບຸນຂອບຄຸນເດີ ທາງແມ່ປ້າໃຫຍ່ໃຈດີ ກໍຂໍໃຫ້ສຸຂະພາບຮ່າງກາຍແຂງແຮງເດີ ທີ່ຊົດຊ່ອຍເຮົາມື້ນີ້ ແລະ ຕະຫຼອດໄປ ກໍຂໍໃຫ້ສຸຂະພາບຮ່າງກາຍແຂງແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ຂໍໃຫ້ອາຍຸໝັ້ນຂວັນຍືນເດີ ປາດຖະໜາສິ່ງໃດກໍຂໍໃຫ້ໄດ້ສົມຄວາມມຸ່ງໝັ້ນປາດຖະໜາເດີ ແມ່ຈະເຮັດທຸລະກິດການງານໃດກໍຂໍໃຫ້ປະສົບຄວາມສຳເລັດໃນໜ້າທີ່ການງານ ແລະ ການເງິນເດີ ຂອບບຸນຂອບຄຸນທາງບ່າວຕູນນຳເດີ ຂອບບຸນຂອບຄຸນ FC ເບິດສູ່ຜູ້ສູ່ຄົນເດີ ທີ່ຕິດຕາມນ້ອງໄຊ ກໍຂໍໃຫ້ຕິດຕາມຕະຫຼອດໄປເດີ. ສາທຸ ສາທຸ. ໂອ້ ລາບລື່ນເດ້ດຽວນີ້ເນາະ ເກັ່ງແລ້ວບາດນີ້ ເອົາໄປເອົາມານີ້ແມ່ຊິເປັນຮອງພຸ້ນແຫຼະດຽວນີ້ເນາະ ອວຍພອນເກັ່ງແລ້ວບາດນີ້ ໂອເຄ ດີໃຈນຳຫຼາຍໆເນາະ ໃນສ່ວນໃດທີ່ມັນຍັງບໍ່ມີ ຫຼືວ່າຍັງໃດກໍດຽວທາງບ່າວຕູນຊິຈັດແຈງເບິ່ງໃຫ້ພີ່ນ້ອງເນາະ ກໍຕາມທີ່ລາຍການທາງເອື້ອຍເພິ່ນແນະນຳມານີ້ແຫຼະເນາະ. ບ່າວຕູນ ໂດຍລະ ບ່າວຕູນໄປດອງມື້ນະ ບ່າວຕູນເຕ້ຍກວ່າໝູ່. ເຕ້ຍບໍ່? 160 ໜຶ່ງບ່າວກໍໄດ້. ເຕ້ຍກວ່າໝູ່ ກໍເຫັນມັນໝູ່ມີແຕ່ສູງ ວ່າມີແຕ່ເຕ້ຍ. ເບິດໂຕນີ້ບ່າວ ໄດ້ແນວພໍ່ແນວແມ່ ຢາກສູງຢູ່. ຂ້ອຍກັບນ້າບ່າວຂ້ອຍສູງກວ່າເດ້. ເອົາໂລດແຫຼະ ສ່ຳກັນແລ້ວ. ໃຫຍ່ໄວໆ ຕັ້ງໃຈຮຽນເກັ່ງໆກັນເດີ. ໂດຍ. ຫາກໍເລີກຮຽນບໍ່? ໂດຍ. ໄປຊັ້ນ ບາດນີ້ສຳບາຍດີພີ່ນ້ອງກ່ອນ. ໂດຍ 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 ໄປພີ່ນ້ອງເອີຍ ໂດຍ ມີແຕ່ວ່ານັ້ນແຫຼະ ເກັບໄວ້ພັບໄວ້ເດີ. ຫັ້ນ ພຸ້ນທາງນັ້ນກໍສະຫຼອງຖ້າແຫຼະ ໂອ້ຍເນາະ ຄັກບໍ່? ໂດຍ. ນັ້ນ ມັນແນ່ຢູ່ແລ້ວເນາະ ເວົ້າເລືອກມາໃຫ້ຢ່າງດີເລີຍ. ອ່ະ ພີ່ນ້ອງເອີຍ ໄປ ທາງບ່າວຕູນກໍຊິໄດ້ຂໍລ່ຳລາ ແລະ ຈົບຄລິບລົງໄວ້ພຽງສ່ຳນີ້ກ່ອນເນາະ. ກ່ອນອື່ນທາງບ່າວຕູນກໍຕ້ອງຂໍຂອບຄຸນ ຂອບຄຸນ ຂອບອົກຂອບໃຈທັງເອື້ອຍໃຫຍ່ໃຈດີຫຼາຍໆເນາະ ທີ່ໃຫ້ທັງນ້ອງເປັນສະພານບຸນໃຫ້ໂດຍຕະຫຼອດມາ. ກໍຂໍໃຫ້ເອື້ອຍຈົ່ງຢູ່ດີມີແຮງ ພ້ອມຄອບພ້ອມຄົວເດີ ບໍ່ວ່າເຮັດທຸລະກິດການງານໃດໆ ກໍຂໍໃຫ້ປະສົບຜົນສຳເລັດໃນໜ້າທີ່ການງານນັ້ນໆ ຕະຫຼອດປີ ແລະ ຕະຫຼອດໄປເນາະ. ທາງເອື້ອຍໃຫ້ມາສ່ຳໃດ ຂໍໃຫ້ກັບຄືນໄປຫາສູ່ຄອບຄົວຂອງເອື້ອຍຮ້ອຍເທົ່າພັນເທົ່າເດີເອື້ອຍເດີ. ບໍ່ວ່າຊິຂຶ້ນເໜືອລ່ອງໃຕ້ ໄປໃສມາໃສ ກໍຂໍໃຫ້ມີແຕ່ຄົນຮັກຄົນແພງເນາະ ເດີນທາງດ້ວຍຄວາມປອດໄພເດີເອື້ອຍເດີ ໃຫ້ອາຍຸໝັ້ນຂວັນຍືນເນາະ ຢູ່ນຳລູກນຳຫຼານ ນຳນ້ອງນຳນຸ່ງໄປນານໆເດີເອື້ອຍເດີ. ສາທຸເດີເນາະ. ເອົາ ຂາດບໍ່ໄດ້ທາງບ່າວຕູນ ກໍຄືພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນທີ່ເຂົ້າມາຕິດຕາມຮັບຊົມຄລິບຈົນຈົບໂດຍບໍ່ຂ້າມໂຄສະນາ. ສຳລັບຄລິບນີ້ບ່າວຕູນຈົບລົງໄວ້ພຽງສ່ຳນີ້ກ່ອນ ພົບເຈີກັນຄລິບໜ້າພີ່ນ້ອງ. ສຳບາຍດີເດີພີ່ນ້ອງເດີ ໄປ.